ໃນປີນີ້ ນະຄອນປາກເຊຈະໄດ້ຈັດບຸນອອກພັນສາປະວາລະນາ ແລະ ບຸນຊ່ວງເຮືອປະເພນີປະຈຳປີ ພ.ສ. 2568 ແລະ ຄ.ສ. 2025 ຢູ່ທີ່ນະຄອນປາກເຊຈະໄດ້ຈັດຂຶ້ນຢ່າງຍິ່ງໃຫຍ່ ແລະ ຄຶກຄື້ນກວ່າປີທີ່ຜ່ານມາ. ທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ເລຂາຄະນະບໍລິຫານງານພັກນະຄອນປາກເຊ ໃນນາມຮອງປະທານຜູ້ປະຈຳການຄະນະຮັບຜິດຊອບຈັດກິດຈະກຳງານບຸນປະວາລະນາອອກພັນສາຊ່ວງເຮືອປະເພນີປະຈຳປີ ພ.ສ. 2568 ຄ.ສ. 2025 ທີ່ນະຄອນປາກເຊ ໃຫ້ສຳພາດວ່າ ງານບຸນປະວາລະນາອອກພັນສາຊ່ວງເຮືອປະເພນີປະຈຳປີ ພ.ສ. 2568 ຄ.ສ. 2025 ທີ່ນະຄອນປາກເຊໃນປີນີ້ ຈະໄດ້ຈັດຂຶ້ນຢ່າງຄຶກຄື້ນ ໃນມື້ອອກໃໝ່ 15 ຄ່ຳ ເດືອນ 11 ເພັງ ແລະ ມື້ແຮມ 1 ຄ່ຳ ເຊິ່ງກົງກັບວັນທີ 7 ວັນທີ 8 ຕຸລາ ປີ 2025 ນີ້ ຕາມຮີດຄອງປະເພນີ ແລະ ມູນເຊື້ອອັນດີງາມຂອງຊາດ ແລະ ຂອງທ້ອງຖິ່ນ, ເຊິ່ງຈະໄດ້ຈັດໃຫ້ມີຫຼາຍກິດຈະກຳເຕັມຮູບແບບ ເຊັ່ນ ກິດຈະກຳສົ່ງເສີມການຄ້າ ແລະ ການທ່ອງທ່ຽວ, ງານຕະຫຼາດນັດຄ້າຂາຍ ແລະ ຈຳໜ່າຍສິນຄ້າຫຼາຍກວ່າ 300 ຮ້ານ. ງານຕະຫຼາດນັດດັ່ງກ່າວແມ່ນກຳນົດມີ 7 ວັນ, ເລີ່ມຕັ້ງແຕ່ວັນທີ 2 ຫາວັນທີ 8 ຕຸລານີ້. ມີສິນຄ້າຜະລິດຕະພັນໂອດອບ ແລະ ສິນຄ້າຜະລິດຕະພັນພາຍໃນແຂວງ, ເຊິ່ງຈະເປີດງານຢ່າງເປັນທາງການໃນມື້ວັນທີ 5 ຕຸລາ. ສຳລັບການແຂ່ງຂັນເຮືອຊ່ວງນະຄອນປາກເຊ ແມ່ນມີການແຂ່ງຂັນເຈັດປະເພດ ກໍຄື ເຮືອຊ່ວງກິລາ 12 ສີພາຍຊາຍ 22 ລຳ, ເຮືອຊ່ວງກິລາ 24 ສີພາຍຊາຍຈຳນວນ 11 ລຳ, ເຮືອຊ່ວງກິລາ 24 ສີພາຍຍິງຈຳນວນເກົ້າລຳ, ເຮືອປະເພນີ 33 ສີພາຍຊາຍຈຳນວນ 12 ລຳ, ເຮືອປະເພນີ 33 ສີພາຍຍິງຈຳນວນເກົ້າລຳ, ເຮືອສູດ 33 ສີພາຍຊາຍຈຳນວນຫົກລຳ ແລະ ເຮືອຊ່ວງ 55 ສີພາຍຊາຍຈຳນວນສີ່ລຳ. ເຊິ່ງໃນປີນີ້ມີເຮືອຊ່ວງຈາກບັນດາບ້ານພາຍໃນນະຄອນປາກເຊ ແລະ ບັນດາບ້ານ ແລະ ເມືອງພາຍໃນແຂວງຈຳປາສັກ ແລະ ຕ່າງແຂວງ ເຂົ້າຮ່ວມທັງໝົດ 73 ລຳ ແລະ ມີຂອງຂວັນລາງວັນຫຼາຍກວ່າ 800 ລ້ານກວ່າກີບ. ປະວາລະນາອອກພັນສາປີນີ້ນີ້ ກໍໝູ່ເຮົາມີຫຼາຍກິດຈະກຳ ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກແຂວງ ກໍຄືທ່ານເຈົ້າແຂວງກໍໄດ້ຊີ້ນຳ ມີຫຼາຍກິດຈະກຳ ເປັນຕົ້ນນີ້ແມ່ນອັນທີໜຶ່ງນີ້ ມັນມີກິດຈະກຳການແຂ່ງຂັນກິລາຫຼາຍປະເພດສົມຄວນເນາະ ເປັນຕົ້ນນີ້ແມ່ນບານສົ່ງ, ໝາກກະຕໍ້, ຫວາຍ, ເປຕັງ ອື່ນໆ. ໂຕນີ້ແມ່ນກະໝູ່ເຮົາໄດ້ກະກຽມ ພ້ອມທັງໄດ້ດຳເນີນ ກະເລີ່ມວັນທີ 2 ນີ້ ກະຖືໄດ້ມີການກະກຽມແຂ່ງຂັນໄປນຳເນາະ. ແຕ່ກິດຈະກຳອັນຫຼັກໆ ອັນທີໜຶ່ງເປັນຄືແນວນັ້ນ ແລະ ອັນທີສອງນີ້ເປັນກິດຈະກຳທີ່ສຳຄັນ ມັນເອກອ້າງເຖິງນະຄອນປາກເຊ ກໍຄືແຂວງຈຳປາສັກ ເປັນຕົ້ນແມ່ນເປີດຕະຫຼາດນັດວາງສະແດງສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນ ກໍຄືໂອດອບຂອງພວກເຮົານີ້. ໂຕນີ້ແມ່ນກໍໝູ່ເຮົາກໍໄດ້ຈັດເປີດກິດຈະກຳຢູ່ສາຍທາງທ່າສາລາຄຳຫັ້ນ ແມ່ນໝູ່ເຮົາໄດ້ກຳນົດລະອຽດຈະແຈ້ງ ເພື່ອບັນດາການນຳ ກໍຄືພໍ່ແມ່ປະຊາຊົນຈະໄດ້ທ່ອງທ່ຽວຊົມ ແລະ ກໍຈັດຊື້ສິນຄ້າທີ່ໝູ່ເຮົາຜະລິດຢູ່ພາຍໃນຂອງໝູ່ເຮົານີ້ ຄືແນວນັ້ນ. ແລະ ກິດຈະກຳອັນຕໍ່ມານີ້ ກິດຈະກຳຄົບງັນຕາມປະເພນີ ປີນີ້ກໍມີຫຼາຍເນາະ ບໍ່ວ່າແຕ່ວົງດົນຕີ, ໝໍລຳເລື່ອງເນາະ ໂຕນີ້ກໍມີຫຼາຍຈຸດທີ່ຕ້ອນຮັບບັນດາທ່ານ ກໍຄືພໍ່ແມ່ພີ່ນ້ອງມາທ່ຽວປີນີ້ນີ້ເນາະ ກໍເປັນກິດຈະກຳໜຶ່ງ ເປັນຂະບວນຟົດຟື້ນ ເຮັດໃຫ້ງານຂອງໝູ່ເຮົານີ້ມີສີສັນອັນໃໝ່. ແລະ ກິດຈະກຳອັນຕໍ່ມານີ້ກໍເປັນກິດຈະກຳແມ່ນສືບຕໍ່ຕາມຮີດຄອງປະເພນີທາງສາສະໜາ ກໍຄືການແຫ່ວຽນທຽນຜາສາດເຜິ້ງ, ໂຄມໄຟ, ເຮືອໄຟໂຄກ ແລ້ວກະກະທົງ. ໂຕນີ້ແມ່ນໝູ່ເຮົາທາງສາສະໜາກໍໄດ້ກະກຽມ ໂດຍປະສານສົມທົບກັບທາງພະອາຈານໃຫຍ່ ເພິ່ນກໍໄດ້ມີການກະກຽມຫ້າງຫາຄົບເນາະ ປີນີ້ອາດຈະສວຍສົດງົດງາມຂຶ້ນຕື່ມເນາະ. ແລະ ກິດຈະກຳອັນຕໍ່ມານີ້ເປັນກິດຈະກຳທີ່ສຳຄັນຫຼາຍປະຈຳປີ ກໍຄືເຂົາເອີ້ນວ່າກິດຈະກຳຊ່ວງເຮືອເນາະ ຊ່ວງເຮືອ. ກິດຈະກຳຊ່ວງເຮືອນີ້ ປີນີ້ນີ້ກະຕ່າງກວ່າຫຼາຍປີຜ່ານມາ ມີເຮືອເຂົ້າຮ່ວມແຂ່ງຂັນນີ້ 73 ລຳເນາະ ເລີ່ມແຕ່ 12 ສີພາຍນີ້ຂຶ້ນໄປຫາ 15 ສີພາຍ. ໂຕນີ້ນີ້ມີບັນຍາກາດອັນໃໝ່ເນາະ. ໃນການແຂ່ງຂັນນີ້ ໝູ່ເຮົານີ້ ປີນີ້ກໍໂດຍການຊີ້ນຳ ກໍຄືຄະນະກຳມະການການກະກຽມ ໂດຍການຖອດຖອນບົດຮຽນໃນຊຸມປີຜ່ານມາ. ອັນໜຶ່ງ ໄລຍະການແຂ່ງຂັນແມ່ນໝູ່ເຮົານີ້ຈະໄດ້ຫຍັບຈາກອັນນັ້ນ 1,000 ປາຍກວ່າແມັດ ມາເປັນ 800 ປາຍກວ່າແມັດນີ້ ເລີ່ມແຂ່ງຂັນເນາະ. ແລະ ອັນທີສອງ ແມ່ນຄະນະກຳມະການຂອງໝູ່ເຮົາຈະຂ້ຽວຂາດ ເພື່ອເມື່ອແຂ່ງຂັນລົງມາແລ້ວ ຈະມີເຮືອປະກົບຕິດ ດຶງຂຶ້ນໄປເພື່ອການກະກຽມຊ່ວງ ເຮັດໃຫ້ລະບົບການແຂ່ງຂັນຫັ້ນຕໍ່ເນື່ອງ ເພື່ອໃຫ້ຜູ້ເບິ່ງຜູ້ຊົມນີ້ກະມີບັນຍາກາດມ່ວນຊື່ນຕໍ່ໆກັນໄປເນາະ. ອັນນີ້ແມ່ນໝູ່ເຮົາໄດ້ກະກຽມໃນຂັ້ນເບື້ອງຕົ້ນ ມາຮອດປັດຈຸບັນ ຄືຂ້າພະເຈົ້າໄດ້ລາຍງານຕໍ່ພໍ່ແມ່ພີ່ນ້ອງ ການນຳພັກລັດ ມີຄວາມພ້ອມຄືໃນນັ້ນໃນການແຂ່ງຂັນ. ສຳລັບຂອງຂວັນລາງວັນປີນີ້ນີ້ ກະສ່ຳກັນກັບປີຜ່ານໆມາເນາະ. ມູນຄ່າການແຂ່ງຂັນ, ມູນຄ່າໃຫ້ຂອງຂວັນລາງວັນອື່ນໆນີ້ ສະເພາະເຮືອຊ່ວງລາງວັນນີ້ 870 ປາຍກວ່າລ້ານກີບ. ອັນນີ້ແມ່ນໝູ່ເຮົາຕັ້ງຂອງຂວັນລາງວັນໂດຍພື້ນຖານລະດັບນັ້ນໄວ້ເນາະ. ອັນນັ້ນເປັນວຽກງານທີ່ໝູ່ເຮົາຈະຕ້ອງໄດ້ສຸມໃສ່ຄືໃນນັ້ນ. ສະນັ້ນ ບັນຫາສຸດທ້າຍນີ້ກໍຂໍເຊີນຊວນພໍ່ແມ່ພີ່ນ້ອງ ການນຳພັກລັດ, ເຖົ້າແກ່ອາວຸໂສ, ບຳນານ, ພີ່ນ້ອງຊາວນະຄອນປາກເຊ, ແຂວງຈຳປາສັກ ກໍຄືພີ່ນ້ອງຮ່ວມຊາດ ມາທ່ຽວຊົມບຸນອອກພັນສາປະວາລະນາປີນີ້ ໃຫ້ມີບັນຍາກາດມ່ວນຊື່ນ ເພື່ອເຮັດໃຫ້ ເຂົາເອີ້ນວ່າການທ່ອງທ່ຽວຢູ່ໃນແຂວງຈຳປາສັກ ເວົ້າລວມ ບໍ່ສະເພາະໃນນະຄອນປາກເຊຂອງໝູ່ເຮົາ ເປັນໃບໜ້າໃບຕາອັນໃໝ່ຫັ້ນແຫຼະ. ກໍມີຫຼາຍໆອັນ ມັນຈະເກີດຂຶ້ນຢູ່ໃນນະຄອນປາກເຊ. ຂໍໃຫ້ບັນດາທ່ານພໍ່ແມ່ພີ່ນ້ອງນີ້ມາທ່ຽວມາຊົມ, ພິເສດແມ່ນແຂກທາງໄກໄທທາງຕ່າງບ້ານ ມາເບິ່ງບຸນປະວາລະນາອອກພັນສາຂອງໝູ່ເຮົາປີນີ້ ໃຫ້ມັນມີຄວາມສວຍສົດງົດງາມຕາມການກະກຽມໄວ້ຄືໃນນັ້ນ. ຕິດພັນກັບການມາທ່ຽວນີ້ ໃຫ້ພໍ່ແມ່ພີ່ນ້ອງຂອງໝູ່ເຮົາເປັນເຈົ້າການໃນການຮັກສາຄວາມສະອາດ, ຈົບງາມ, ຊ່ວຍເຫຼືອ ເພື່ອຄວາມງົດງາມໃບໜ້າໃບຕາຂອງບ້ານເມືອງຂອງໝູ່ເຮົາ ກໍຄືຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຊ່ວຍໆກັນໃຫ້ມີສະຕິລະວັງຕົວ, ຕິດພັນກັບການຮັກສາຄວາມສະອາດຂີ້ເຫຍື້ອຂີ້ຫຍ້າ, ມີເປັນຈຸດເປັນບ່ອນ ຕ້ອງໄດ້ຊ່ວຍກັນປົກປັກຮັກສາ, ເປັນເຈົ້າຂອງປະເທດຊາດນຳກັນ ໃນລັກສະນະການທ່ອງທ່ຽວເປັນຄືໃນນັ້ນເນາະ. ຂໍຂອບໃຈ.